ເພິ່ນນີ້ມີເມຍສອງເດ້ ເພິ່ນນີ້ໄດ໋. ໂອ້ ເຮືອນຫຼັງດຽວນີ້ເລີຍ. ບ່າວລຳ. ໂອ້ ຢູ່ນຳກັນເລີຍເນາະ. ຢູ່ນຳກັນ. ເອົາໄປກ່ຽວເຂົ້າກັນນີ້ເລີຍເນາະ. ເຊົາກ່ຽວເຂົ້າແລ້ວກໍມາຂູດຢາງບົງ ເມຍຫຼວງເນາະ. ໂອ້ ຜູ້ໜຶ່ງໄປຫາ ໄປຫາຜັກ ໄປຫາຜັກຫາຫຍ້າ ຫາຢູ່ຫາກິນເນາະ. ແບ່ງໜ້າທີ່ກັນຄັກເນາະ ຊຸມເຈົ້າເນາະ. ພະຍາດຂີ້ ກະຈີດແຍະນຳຈ້ວຍ. ອັນນີ້ລະເກດແຍະນີ້ ໝົດເນາະ. ແຍະເລີຍ ແຍະ. ສະບາຍດີຍາມແລງໆທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດນະ. ມື້ນີ້ທີມງານຊຸມເຮົາມາຄົບທີມມື້ນີ້ນະ ເຫິງແລ້ວບໍ່ໄດ້ເດີນທາງຮ່ວມກັນ ມີບ່າວຕຸກວິຖີລາວ ແລ້ວກໍບ່າວໂນດພາເລາະນະ ບ້ານສວນ. ບ້ານສວນ ບໍ່ໄດ້ເຫັນໜ້າເຫັນຕາເຫິງແລ້ວ. ໂອ້ ດົນແລ້ວເນາະ ເຮົາບໍ່ໄດ້ ມີຮູ້ຢາກວ່າໄປເຍາະຜູ້ສາວແຖວເລີດຽວນີ້. ຮະ? ໄປເຍາະຜູ້ສາວແຖວເລີດຊ່ວງນີ້. ໂອ້ ດຽວນີ້ບໍ່ໄດ້ສູ້ໄປທາງໃດດຽວນີ້ ຫາກໍກັບມາແຕ່ໄປສົ່ງທີມງານກັບປະເທດໄທ. ອໍ ແລ້ວກໍມາແວະເຂົ້າບົວລະພາ ບົວລະພາໜ້ອຍໜຶ່ງ ນັ້ນນະ ແລ້ວກໍເດີນທາງໄປຫາສາມສາວ ສາມໃບເຖົາ ແລ້ວກໍກັບມາຢູ່ເຮືອນ. ຊ່ວງນີ້ບໍ່ໄດ້ໄປທາງໃດ ພິເສດມື້ນີ້ ໂອ້ ດີໃຈຫຼາຍທີ່ໄດ້ມາອອກທຣິບກັນ ດົນແລ້ວເນາະ ເຮົາບໍ່ໄດ້ອອກທຣິບນຳກັນເນາະ. ແມ່ນໆ ເຫິງແລ້ວ 2 ເດືອນແລ້ວໄດ໋. 2 ເດືອນແລ້ວແມ່ນບໍ່? 2 ເດືອນແລ້ວ. ມື້ນີ້ທີມງານສີຫອມມາຢ້ຽມຢາມຖາມຂ່າວຮອດເມືອງນອງເລີຍມື້ນີ້ເນາະ. ເຮົາບໍ່ໄດ້ອອກທຣິບນຳກັນມື້ນີ້ ແຜນເຮົາວ່າຊິໄປຕາໂອ້ຍ ແຕ່ວ່າມັນຄ່ຳກ່ອນ ເພາະວ່າຄາເພິ່ນນີ້ເນາະ ບ່າວຫຼໍ່ເພິ່ນມາແຕ່ພຸ້ນລະ ສະຫວັນນະເຂດ. ສະຫວັນນະເຂດ. ຖ້າແຕ່ 200 ເທົ່າໃດ? 250. 250. 250 ກິໂລແມັດ ພີ່ນ້ອງເອີຍ ກໍເລີຍວ່າ ແຕ່ເຮົາກໍເມື່ອຍນອນ ແລ້ວກໍຊິຫອມກໍຖ້າແຕ່ເຊົ້າພຸ້ນ 3 ຕື່ນແລ້ວຍັງບໍ່ມາຢູ່ ມັນມາຮອດປະມານ 3 ໂມງແລງແລ້ວ 15 ນາລິກາແລ້ວ ກໍເລີຍວ່າ ເອົາ ປ່ຽນແຜນ ດຽວເລາະຊົມຊົນນະບົດເມືອງນອງກ່ອນ ແລ້ວຈັ່ງມື້ໜ້າຕື່ນເຊົ້າມາ ເຮົາຈັ່ງຄ່ອຍວ່າກັນ ຊິເດີນທາງໄປຫຍັງ ໄປໃສຕໍ່. ໂອເຄ. ໄປ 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 ມື້ນີ້ເຮົາພາໄປເບິ່ງກັນບັນຍາກາດແຖວເມືອງນອງນີ້ກ່ອນທຸກຄົນເອີຍ. ບ້ານສວນ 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 ເອົານີ້ລະ ບ້ານສວນ ສະບາຍດີ. ນ້ອງເພິ່ນມາຖ່າຍຄລິບໝູ່ບ້ານ ມາຫຼາຍເທື່ອແລ້ວ ມາຕະຫຼອດ ມາຕະຫຼອດເນາະ. ບ້ານເພິ່ນເລີຍນີ້ ຮະ? ບ້ານຫຍັງ? ບ້ານຄູນສີ ບ້ານຄູນສີ ແມ່ນແຫຼະ ເມືອງນອງ ແຂວງສະຫວັນນະເຂດ. ເພິ່ນນີ້ມີເມຍສອງເດ້ ເພິ່ນນີ້ໄດ໋. ໂອ້ ເຮືອນຫຼັງດຽວນີ້ເລີຍ ບ່າວລຳ. ໂອ້ ຢູ່ນຳກັນເລີຍເນາະ. ຢູ່ນຳກັນ ມີຢາ ມີຢາ ອັນນັ້ນ ມີຢາດີ ມີຢາດີ ແລ້ວມີຂອງດີ ຢາດີ ແລ້ວຂັບໄປບົນກົງ. ໂອ້ ບໍ່ຜິດກັນເນາະ. ເບິ່ນກົງ ບົນກົງ ຂອງດີ. ໂອ້ ຄືເສລະນ້ອງເນາະ ຫາປາພໍໄດ້ກິນເນາະ. ໂອ້ ຖືກໃນປ່າເດ້. ໂອ້ ທາງຝາມືພຸ້ນ ປາສະກາງ ປາສະກາງ. ໂດຍ ໂອ້ ຫຼາຍເນາະ ແຖວນີ້ເນາະ ໂອ້ ປາສະກາງ. ລາວມີເມຍສອງຄົນ ອັນນີ້ເຮືອນຄົວບໍ່? ເຮືອນຄົວນີ້ ດົງຕາຈ້າເນາະ. ຕາຈ້າ ຕາຈ້າຫາກິນຢູ່ນີ້. ທຸກຍາກນະ. ບໍ່ທຳມະດາ ບໍ່ແມ່ນທຳມະດາ. ເຮືອນດຽວໝົດບໍ່ນີ້ນະ? ບໍ່ແມ່ນເຮືອນເຮົາ ເຮືອນຢູ່ບ້ານ ເຮືອນເຮົາ. ອໍ ບໍ່ ຄົນຢູ່ບ້ານ ເຂົາເຈົ້າເຮັດນີ້ ເຮັດນຳກັນນີ້ເນາະ. ຄົນແຖວບ້ານນີ້. ອໍ ຮັບຈ້າງບໍ່ນີ້? ຮັບຈ້າງ ຮັບຈ້າງ ຢາກໄດ້ຟືນ ຢາກໄດ້ຟືນ ຢາກໄດ້ເງິນ ຢາກຊື້ແປ້ງນົວ ຊື້ ອໍ ໂລໜຶ່ງ ເກືອ 300 ໂລ 300. ໄດ້ ໂລໜຶ່ງ 300 ກີບ. ຢາກໄດ້ສອງສາມສິບ ກໍຢາກຊື້ແປ້ງນົວ ຊື້ ທຸກມື້ເລີຍເນາະ ຢູ່ນີ້ເຕັມເນາະ. ໂມງນີ້ອາເຊັງກໍຊື້ ນະ. ເຕັມຢູ່ນີ້. ແຕ່ວ່າແກ່ນມັນນີ້ເຮົາກະເຮັດຟືນ ຟືນເນາະ ເຮັດເປືອກມັນ. ໂຕນີ້ຍັງບໍ່ທັນແຫ້ງເນາະ. ຮູ້ຈັກແລ້ວນີ້ນະ. ບໍ່ທັນໄດ້ຕາກໂຕນີ້. ຍັງ. ອໍ ເຂົາຕາກເອງເລີຍ. ເຂົາມາຊື້ເອົາ ຂາຍດິບເນາະ ໂລ 300 ເນາະ. ອໍ ຂາຍດິບໂລ 300 ກີບ. ໂອ້ ຄັກອີ່ຫຼີ ສ່ຳເອົາບຸນບ້ານເນາະ. ສ່ຳເຮັດລະປຶບເນາະ. ສ່ຳເຮັດລະປຶບເລີຍ ສ່ຳເອົາບຸນບ້ານ. ເຮັດລະປຶບໃໝ່ແລ້ວນີ້ນະ ຍັງບໍ່ ລະປຶບຍັງໂບງ. ນີ້ ອັນນັ້ນນະເມຍຫຼວງນະ. ຮະ ຊິເລີ? ຄົນນັ້ນເມຍຫຼວງ. ອໍ ອໍ ໄປໃສແລ້ວ ໄປໃສແລ້ວ ຜູ້ໜຶ່ງໄປໃສແລ້ວ? ຢູ່ອາວັງ ໄປຫາກິນ. ໂອ້ ໄປຫາ ຜູ້ນີ້ເມຍຫຼວງບໍ່? ຜູ້ເມຍຫຼວງຜູ້ນີ້. ໂອ້ ຜູ້ເມຍນ້ອຍລະໄປຫາໜໍ່ໄມ້. ແມ່ນແຫຼະ ເມຍຫຼວງຕ້ອງໃຫຍ່ເດ້. ບໍ່ ບໍ່ອ້າຍ ອັນນີ້ລະ ຜູ້ເຈົ້າເອົາເລີຍບໍ່ນີ້ ໄມ້ນີ້? ແມ່ນ. ອໍ ຢູ່ໄດ້ຟືນເນາະ. ເອົາໄວ້ເຮັດຟືນ ໄມ້ນີ້ເຂົາເຈົ້າເອົາເລີຍນະ. ເຂົາເຈົ້າຮູ້ຢູ່ບໍ່ ເຂົາເຈົ້າເອົາໄປເຮັດຫຍັງກາບມັນນີ້? ຈັກວ່າແຫຼະ. ບໍ່ຮູ້ເລີຍ. ບໍ່ຮູ້ເລີຍ. ມີແຕ່ວ່າ ຖາກເປືອກໃຫ້ເຮົາເດີ ເຮົາຊິເອົາໄປຂາຍ ເຮົາຊິມາຊື້ຈັ່ງຊີ້ເນາະ. ບໍ່ຮູ້ເລີຍເນາະ ຈັກເຂົາເອົາໄປເຮັດພຸ້ນເລີຍເນາະ. ຈັກເຂົາຜະລິດຫຍັງກໍບໍ່ຮູ້ເລີຍນະ. ນີ້ໆໆ ເຂົາໄປເຮັດນີ້ໆໆ ນີ້ໆ ເຂົາເຮັດ ນີ້ກໍແມ່ນນີ້. ແມ່ນເກີບເຮົາໃສ່ນີ້. ຫຼາຍໆຄົນ ຫຼາຍໆຄົນນັ້ນ FC ພີ່ນ້ອງຊາວໄທຄອມເມັນຖາມວ່າເຂົາໄປເຮັດເພື່ອຢາງໂບງ ນີ້ແຫຼະທຸກຄົນເອີຍ ວັດຖຸຈິງຢູ່ໃນນີ້ ນີ້. ເອົາໄປເຮັດເກີບ ແລ້ວກໍເອົາໄປເຮັດ ເກີບ ຢາງໝາກກະທຸນ ເຮັດທູບ ເຮັດທູບໄດ້ຕ່າງໆ ເຮັດພລາສຕິກ ພລາສຕິກ. ອັນນີ້ຖາກເອົາໃຜເອົາມັນບໍ່ນີ້ ຟືນນີ້? ຖາກໃຜຖາກມັນເລີຍ. ແມ່ນ. ໂອ້ ໃຜໄດ້ຫຼາຍກໍຜູ້ນັ້ນໄດ້ເນາະ ຟືນເນາະ. ເປືອກນີ້ລະໃຫ້ເຂົາ ເຂົາເປືອກ. ຢາງໂບງເຂົາ ແຕ່ ເຂົາໄລ່ໃຫ້ໂລ 300 ເນາະ. ຈ້າງໃຫ້ກິໂລ 300. ເຂົາຈ້າງໃຫ້ຂູດນີ້ບໍ່? ແມ່ນ. ເອົາໃຫ້ໂລ 300 ອີກ. ເຈົ້າ. ເຮົາໄດ້ທັງໄມ້ ໄດ້ທັງໄມ້ ໄດ້ທັງເງິນ. ແມ່ນ. ໂອ້ ໜາເນາະ ເປີໂຕເຈົ້າຂູດນີ້ເນາະ. ໂອ້ ລາວຈະໄດ້ຟືນດ້ວນໃຫຍ່ນີ້ ລາວຂູດໃຫຍ່ໆໂລດໂຕນີ້ເນາະ. ໃສ່ກ້ຽວເນາະ. ໂອ້ ຄັກເວີຍ ຖ້າເປັນທັງກ່ຽວເຂົ້າພ້ອມເນາະ ໃຊ້ງານໄດ້ຫຼາຍຢ່າງ. ໂອ້ ສຸດຍອດ ຄຸ້ມ. ບໍ່ໄດ້ຄຸ້ມແຫຼະ. ຮະ? ບໍ່ໄດ້ຄຸ້ມ ແຕ່ບໍ່ມີວຽກເຮັດ. ຈັກມື້ແລ້ວພາກັນທະນີ້ນະ? ໂອ້ຍ ຫຼາຍມື້ແລ້ວ. ຫຼາຍມື້ແລ້ວເນາະ. ໂອ້ ຊ່ວງນີ້ວ່າງໆເນາະ ບໍ່ທັນໄດ້ຈູດໄຮ່ ແລ້ວມາທະຢາງໂບງ. ຈູດໄຮ່ແລ້ວບໍ່? ຍັງ. ຍັງ. ເດືອນໜ້ານີ້ເຮັດເວະແລ້ວເນາະ. ແຕ່ວ່າຊິກົ້ນມັນເສຍໄດ້ ດຽວນີ້ມັນລົງ. ມັນກໍລາຄາລົງເນາະ. ລົງກໍເຮົາຂຶ້ນເອົາ ປັບລາຄາໃຫ້ມັນຂຶ້ນເອງ. ອ້າວ ຢອກໆໆ. ໄດ້ໂລເທົ່າໃດມັນດຽວນີ້? ໂລ 700. ໂລ 700. ອ້າວ ຫວ່າງແລ້ວນີ້ 900 ມັນລົງ 700 ລົງຮອດ 700 ແລ້ວ. ເອົາໄປກ່ຽວເຂົ້າກັບອັນນີ້ເລີຍເນາະ. ເຊົາກ່ຽວເຂົ້າແລ້ວກໍມາຂູດຢາງໂບງ ໃຊ້ໄດ້ຫຼາຍຢ່າງ. ເປີມັນນີ້ມັນຈະໜຽວໆ. ໃນສະໄໝບູຮານຕະກີ້ນີ້ ເວລາຄົນເສຍຊີວິດນະ ເຂົາເຈົ້າຕຳເອົາອັນນີ້ນະ ປະສົມກັບຂີ້ແກບ ເອົາໄປຕິດໂລງສົບ ເພື່ອມີເຮືອນນ້ຳ ມັນຍ້ອຍນະ ມີເຮືອກິ່ນເໝັນສົ່ງອອກເນາະ ເຂົາເຈົ້າເອົາໄປຕິດ. ເຂົາເຈົ້າກໍໄປເຮັດຜະລິດພລາສຕິກຕ່າງໆ. ໂອ້ ລູກເພີຫຼານມັນເນາະ ເມຍຫຼວງເນາະ. ໂອ້ ຜູ້ໜຶ່ງໄປຫາ ໄປຫາຜັກ ໄປຫາຜັກຫາຫຍ້າ ຫາຢູ່ຫາກິນເນາະ. ແບ່ງໜ້າທີ່ກັນຄັກເນາະ ຊຸມເຈົ້າເນາະ. ບໍ່ຜິດກັນເວີຍ. ທຸກຍາກລະລູກເອີຍ. ຄັນແຖວເຮົານະ ເຂົາຕີກັນ ເຂົາຕີກັນເດ້ ເມຍຫຼວງກັບເມຍນ້ອຍຢູ່ນຳກັນຕີກັນ. ຮີດຄອງວັດທະນະທຳລາວເຮົາ ເອົາເມຍສອງຄົນບໍ່ໄດ້ທຸກຄົນນະ ໄດ້ແຕ່ຜົວດຽວເມຍດຽວ ລ້ຽງບໍ່ກຸ້ມ. ໂອ້ ໄວເນາະ ແລ້ວໂດນໜຶ່ງແລ້ວ ຊ້ຳຊິດັງຝີງແລ້ວນີ້. ຖ້າໄດ້ຫຼາຍກໍໄດ້ ຄືໄດ້ຟືນຫຼາຍ. ໂອ້ ເບິ່ງນີ້ເອົາເສມເລີຍ. ນົວບໍ່ ນົວບໍ່ເສມນີ້? ນົວ ນົວເນາະ. ຂອງເຈົ້າແຮ່ງໂດນໃຫຍ່ ໃຫຍ່ນີ້ປູດບໍ່? ປືດ ປືດ. ໂອ້ ປືດນີ້ໃຫຍ່. ໃຫຍ່ນີ້ປືດ. ເຂົາເຈົ້າກໍເອົາເສມທີ່ເຮົາຂຸດຈິລໍ ຂຸດໜໍ່ໄມ້ນະມາເຊາະ. ຊ່ຳນີ້ໄດ້ລະ 10 ປີ. ອີງຕາມລຳນ້ອຍລຳເຍີ 5 ຫາ 7 ປີຍັງຕັດໄດ້ເນາະ 7 ປີ 10 ປີ. ການວັດ ຮັບຈ້າງ ຮັບຈ້າງເອົາຟືນເບິດບໍ່ນີ້ນະ? ເອີ. ຮັບຈ້າງເອົາຟືນເບິດເນາະ. ຄິດວ່າເຂົາຈ້າງຖ້າເອົາເປີ ມັນບໍ່ແມ່ນ. ເຮົາຈະໄດ້ຟືນ ແລ້ວເຂົາແກ່ມາເຮີ ເຂົາແກ່ມາເຮີລະຖ້າ. ເອົາ ຄ້າຍໆຄືກັນກັບແຖວພະບັງຈຽງຕູບທຸກຄົນ. ຜູ້ເລີຂາຍຢາງໂບງ ແລ້ວຄືພໍ່ຄ້າເຂົາມາຮັບເໝົາເປັນສູນ ຮັບເໝົາເປັນສູນ ແລ້ວເຂົາເຈົ້າຈະມີກຳລັງ ມີແຮງງານຖ້າ ແລ້ວເຂົາເຈົ້າຈະມາຈ້າງຊາວບ້ານນີ້ຖ້ານະ ເພາະວ່າຊາວບ້ານຕ້ອງການໄມ້ ເອົາໄປປຸກສ້າງ ເອົາໄປເຮັດຫຼັກໂຮ ເອົາໄປເຮັດຟືນ ເຮັດໄດ້ຫຼາຍສິ່ງຫຼາຍຢ່າງ. ໂດຍສະເພາະກໍຄືເຮົາເອົາໄວ້ເຮັດຟືນລະພຸ້ນ ທາງຫຼັງນະ ກອງກອງ. ແມ່ນໝົດເລີຍນະ ຂອງເຈົ້າບໍ່ໂຕນີ້? ນີ້ ບໍ່ ຟືນນະ ອຸ້ຍນີ້ ອຸ້ຍດົງມານີ້. ໂອ້ ອຸ້ຍຍາວ ຊິເລີອຸ້ຍເຮືອນເຈົ້າເດ? ອຸ້ຍຄືເອົາບີບີ ບີບີ ຍັງນ້ອຍ ບໍ່ທັນຫຼາຍ. ໄດ້ຫຼາຍປານເລີແລ້ວມື້ນີ້ ແມ່ນໝົດບໍ່ນີ້? ນີ້ ອໍ ນີ້ຄືບີບີ. ຜູ້ໃດຂອງແມ່ເພິ່ນພຸ້ນ ຈັກຄົນ ຜູ້ດຽວເຈົ້າ? ມານະ ມານະເລີຍ. ມານະ ບໍ່ມີເຈົ້າເນາະ. ບໍ່ມີເຈົ້າມາຊ່ອຍເນາະ. ເຈົ້າຊ່ວຍ ຊ່ວຍເຖົ້ານະ. ໂອ້ ຜູ້ເຈົ້າເຖົ້າແລ້ວ. ຖ້າບໍ່ເຮັດພັດບໍ່ມີຟືນດັງເນາະ ໄປຫາຢູ່ປ່າພັດເມື່ອຍແມ່ນບໍ່? ເມື່ອຍເອີຍ ມາຄະລະບອງຈຳເປັນ. ສະນັ້ນແຕ່ລະຄົນນີ້ ຜູ້ເລີຈະໄດ້ຟືນ ແລະແມ່ນມາຖ້າເອົາຢູ່ພີ້ ໝົດມື້ແລ້ວເນາະນີ້ເນາະ ຍຸບເບີເອີຍ ເບີນວ່ານີ້. ອໍ 3 ໂມງ ແລ້ວໄປຫາກິນແດ່ ໄປຊ່ວຍຈ້າແດ່ເນາະ. ຊ່ວຍຈ້າ ຊ່ວຍຈ້າຫາກິນ ກໍຈະໄດ້ຟືນແດ່ ແບ່ງເວລາມາຖ້າ. ຢ່າເບິ່ງເດ້ ຖ້າເດ້ ອັນນີ້ຂອງແມ່ນີ້ນີ້. ແມ່ນບໍ່? ໂອ້ ອັນນີ້ແມ່ນບໍ່ນີ້ ເສື້ອເປົ່າແລ້ວນີ້ເນາະ ເຈາະຕັງເປົ່ານຳ. ໂອ້ ໜັກເລີຍ ເຂົາເຈົ້າຊື້ດິບເລີຍ ໂລໜຶ່ງ 300 ກີບ. ໂຜ ທັງໂຜທັງເມ ເຮັດຊອຍດຽວເນາະ ຄັກໆ. ສະອອນຟືນເຂົາເຈົ້າ ໂອ້ ຫຼວງຫຼາຍ ຟືນນີ້ ມີແຕ່ຟືນທັງນັ້ນເລີຍ. ເປັນຂະບວນການໜຶ່ງທີ່ວ່າກຳລັງຮັບຈ້າງ ອັນນີ້ເຮົາດີ້ນຮົນຈະໄດ້ຟືນດັງ ຈະໄດ້ຟືນດັງໄຟເຮັດຢູ່ເຮັດກິນ ດັງໃນຍາມໜ້າໜາວ ດັງຝິງ ຍ່າງໜໍ່ໄມ້ ຍາມໜໍ່ໄມ້ຈະຍ່າງໜໍ່ໄມ້ນະ ທຸກສິ່ງທຸກຢ່າງທີ່ເຮັດຢູ່ຄົວກິນກໍຕ້ອງການຟືນ ເພາະວ່າເຂດນີ້ເຂົາເຈົ້າຈະບໍ່ໄດ້ໃຊ້ຖ່ານ ບໍ່ໄດ້ໃຊ້ຖ່ານດັງ ຍັງໃຊ້ຟືນຢູ່. ເບິ່ງນີ້ນະ ສານໂຫດນີ້ ຕ້ານອາລວດເນາະ. ໂອ້ ສານນີ້ກໍເປັນເນາະ. ເອົາໄມ້ຫຍັງສານນີ້? ໄມ້ເພິ່ນເລີເອົາມານີ້ ອາເລຍ ໄມ້ພາງ. ອໍ ເອົາໄມ້ພາງມາສານ. ໄມ້ພາງມັນຈະເປັນໄມ້ ບ້ານເຂົາເຈົ້າເອີ້ນອາເລຍ. ເຈົ້າເອີ້ນກັນມືດຕຶບເລີຍ ບາງຄ່ຳກໍມີຮູ້ຈັກ. ເປັນເຜົ່າມັງກອງບໍ່ບ້ານນີ້? ມັງກອງບໍ່? ເຜົ່າມັງກອງເນາະ. ຈະມີມັງກອງ ມີເຜົ່າຕີຫຼາຍຊົນເຜົ່າທຸກຄົນນະ ແຕ່ວ່າໝູ່ບ້ານນີ້ຄືເຜົ່າມັງກອງ ເຂົາເຈົ້າສາມັກຄີກັນດີນະ. ບໍລິສັດຕັດເອົາຢາງໂບງແລ້ວກໍມາພີ້ລະນີ້ ຈຸ່ມເພີຈຸ່ມມັນ ທະແລ້ວກໍຫົນເມືອເປັນຟືນນີ້ ຈະເອົາເມືອເຮືອນເພີເຮືອນມັນ. ສ່ວນຢາງເຂົາເຈົ້າເກັບໃສ່ກະສອບແລ້ວກໍປະເອົາໄວ້ໃຫ້ພໍ່ຄ້າເຂົາມາເອົາ. ດຽວພໍ່ຄ້າເຂົາເອົາລົດມາແກ່ເອົາຢູ່ພີ້ເລີຍ. ບ້ານນີ້ກໍມີໄຟຟ້າແລ້ວນະທຸກຄົນ. ໄຟຟ້ານີ້ຈະເຂົ້າເປັນຄົວເຮືອນທີ່ໃຫຍ່ໆ ແລ້ວກໍຕໍ່ໄປນຳອ້າຍນຳນ້ອງໄປນະ. ຜູ້ໜຶ່ງເອົາກົງເຕີເຮົາ ແລ້ວເຮືອນອ້າຍເຮືອນນ້ອງ ແລ້ວກໍຕໍ່ເຮົາໄປເລີຍ ຕິດແປະກັບເຊລະນອງເລີຍ. ລົງໄປນີ້ຈະເປັນແມ່ນ້ຳເຊລະນອງ. ບ້ານນີ້ໜ້າທ່ຽວທຸກຄົນ ທ່ຽວຊົມວິຖີຊີວິດແບບເດີມໆ ເດີມໆ ເດີທຸກຄົນເດີ. ເຈົ້າກໍປູກກ້ວຍ ປູກມະມ່ວງ. ອັນນີ້ຄືຕົ້ນໄມ້ກິນໝາກ. ອັນນີ້ຄືຊິແມ່ນຂຸມວິດຖ່າຍ ຂຸມວິດຖ່າຍແຫຼະໂຕນີ້ ແຕ່ວ່າຂຸດມີທັນແລ້ວ. ສັງເກດສົງໄສຈະໄປຖ່າຍຢູ່ປ່າແນ່ນອນ ເພາະວ່າຫ້ອງນ້ຳເຮົາມີທັນປາກົດເຫັນໃນສາຍຕາ ເຫັນແຕ່ບອກເຂົາເຈົ້າຂຸດ. ເຫັນບໍ່ ການໃຊ້ໄຟເຂົາເຈົ້ານະ ໃຊ້ຕໍ່ນຳກັນ. ໂຕນັ້ນຈະເປັນເລົ້າເຂົ້າເດ້ ສອງຫຼັງຈະເປັນເລົ້າເຂົ້າທັງນັ້ນ. ບ້ານນີ້ເປັນບ້ານທຳອິດທີ່ຂ້ອຍມາ ທີ່ບ່າວຕຸກພາມານະ ກະຜ່ານມາກະບໍ່ທັນເຄີຍມາສຳຜັດວິຖີຊີວິດຈັກເທື່ອເລີຍ. ທ່ຽວຊົມໝູ່ບ້ານ ແລ້ວກະຮັບຊົມເຮືອນຊານບ້ານຊ່ອງ ອາຄານສະຖານທີ່ຂອງເຂົາເຈົ້າ ທີ່ພັກພາອາໄສເປັນແນວເລີ. ມາຣີວິວໝູ່ບ້ານໃຫ້ທຸກຄົນໄດ້ເບິ່ງ ຕາມຕິດວິຖີຊີວິດຂອງພີ່ນ້ອງເຜົ່າມົ້ງກອງນະ. ອາຊີບຫຼັກກໍຄືລ້ຽງແບ້ນີ້ ໄມ້ກອງຕາລາງເຮືອນເຕັມ ກຳລັງກຽມຊິເຮັດ ປຸກສ້າງເຮືອນຫຼັງໃໝ່. ເປັນບ້ານທີ່ກວ້າງໃຫຍ່. ໂອ້ ລົງໄປນີ້ຈະເປັນອັນແຄມເຊ ໂຕນີ້ເຊລະນອງເລີຍນະ. ດຽວເຮົາຈະລົງໄປ. ສ່ວນນີ້ເຂົາຮັບຟັງອັນເພງລຳທີ່ເຂົາເຈົ້າລຳນີ້ຈະເປັນລຳຕັງຫວາຍ ສ່ວນຫຼາຍກໍເປັນພາສາບຣູນະ ມີອໍນ້ຳໄຫຼ ເຂົາເຈົ້າລຳແບບບໍ່ໄດ້ແຕ່ງເພງນະ ລຳໄປເລີຍ. ນີ້ຄືປະເພນີຂອງເຂົາເຈົ້າ ທຸກເຮືອນເລີຍເຮັດຢ່າງໂບງເນາະ. ຮັບຈ້າງເຂົາ ຮັບຈ້າງເຂົາ. ຮັບຈ້າງ ເຈົ້ານີ້ບໍ່ໄດ້ໄປເຮັດນຳເຂົາເນາະ ເອົາມາເຮັດຢູ່ເຮືອນຕົວເອງເລີຍ. ບໍ່ໄດ້ ເຂົາຖອກແລ້ວໄປເອົາ ໄປຫົດ ໄປໄວ້. ອໍ ເຂົາຖອກແລ້ວໄປແບະມາ. ແບະມາເທື່ອລະອັນ ເທື່ອລະອັນ ມາໄວ້ຢູ່ນີ້. ສະບາຍເນາະ ເຮັດຢູ່ເຮືອນເຈົ້າຂອງເນາະ. ບໍ່ໄດ້ສັບສົນກັບໝູ່ເຫັນ. ແມ່ນໝົດເລີຍເນາະ ມາຢ່າງໂບງໝົດໃນຕາລາງນີ້. ແມ່ນໝົດ. ຈຸດປະສົງກໍຄືຈະໄດ້ຟືນຢ່າງດຽວ. ຢາກໄດ້ຟືນ. ບໍ່ ເອົາຟືນນີ້ເຂົາໃຫ້ເອົານີ້ ເຂົາບໍ່ໃຫ້ ເຂົາບໍ່ເອົາ ບໍ່ເອົາຟືນ ເຂົາເອົາແຕ່ນະ ເປືອກມັນ. ເຂົາເອົາແຕ່ເປືອກ ເຮົາ ຟືນນີ້ເຮົາເອົາ. ເອົາ. ອໍ ໂລໜຶ່ງ 300. ຢາກເຮັດຫຼັກໂຫກໍເຮັດບາດນີ້ເນາະ. ແນວໃດກໍຕາມເຮົາແຫຼະ. ຢາກເຮັດຕູບກໍເຮັດບາດນີ້. ສະດວກສະບາຍຢູ່ໃດ໋. ສາຍພ້າເດ້ ສາຍສຽມເດ້. ທຸກຄົນນະ ຕາມຜູ້ເປັກຢາກເຮັດເນາະ. ໄກບໍ່ເຂົາປູກຢາງໂບງນີ້? ແຖວນີ້ ແຖວແຄມບ້ານນີ້ເນາະ. ເຂົາມາຊື້ແລ້ວເຂົາແກ່ມາເຮີເລີຍ. ມີແຕ່ວ່າຜູ້ເລີເຍອະຕະ ເຍອະໄດ້ຟືນເນາະ. ເຂົາເອົາມາເຮີເລີຍແລ້ວໄປແບະເອົາ. ໂອ້ ໂອ້ ລົດມາພີ້ຍັງມີລົດນຳເຮົາມາແຕ່ຫວຽດນາມເນາະ ວິນເນີ. ໝູ່ບ້ານນີ້ເປັນໝູ່ບ້ານທີ່ກວ້າງທຸກຄົນ ມີຮູ້ວ່າຈັກຫຼັງຄາເຮືອນ ພາກັນທາຢາງໂບງນີ້ ຢາງໂບງນີ້ ທຸກໆຕາລາງເຮືອນມີຟືນ ມີຟືນໄມ້ຢາງໂບງເຕັມເລີຍ. ອາຊີບຂອງແມ່ຍິງກໍນອກຈາກອັນເຮັດໄຮ່ ເຮັດນາເຮັດໄຮ່ແລ້ວ ເຂົາເຈົ້ານີ້ເດ້ ນີ້ ຝີໄມ້ລາຍມືຂອງພີ່ນ້ອງເຜົ່າມົ້ງກອງເຮົາ ຍັງສືບທອດມາແຕ່ເຊັ່ນປູ່ຍ່າຕາຍາຍ ຄືເຮັດສິ້ນ ຕ່ຳສິ້ນ ຕ່ຳສິ້ນນຸ່ງເອງ ເຂົາເຈົ້າຈະບໍ່ໄດ້ໄປຊື້ໝູ່ຢູ່ຕະຫຼາດ ເຂົາໄປຊື້ເອົາແຕ່ຝ້າຍແຕ່ແພມາ ແລ້ວກໍຕ່ຳ ຕ່ຳເອງ ເກັບລາຍເອງນະ ສາມາດສົ່ງຂາຍອອກຕ່າງແຂວງຕ່າງປະເທດ ຄືສິ້ນເຜົ່າມົ້ງກອງທຸກຄົນ. ຝີໄມ້ລາຍມືຂອງແມ່ຍິງລາວເຮົາ. ແລກໝູນີ້ເນາະ ກົວຫຼີກ ອໍ ເຄາະໄກ່. ໄກ່ຕາຍເບິດແລ້ວ ຕາຍພະຍາດຂີ້ ກະຈີດແຍະນຳຈ້ວຍ. ອັນນີ້ລະເກດແຍະລີ ໝົດເນາະ. ແຍະເລີຍ ແຍະ. ໄອ້ບ້ານ. ຍັງແຕ່ໂຕໜຶ່ງເນາະ ເດ້ໂຕໜຶ່ງ. ໝອນຂອງເນົ່າໄດ໋ ໝູເຂົາ. ໂອ້ ເດ້ ມາຢ່າງໂບງເລີຍເນາະ ເອົາມາເຮັດຕູບນີ້ ຕະຊູຕະຕູບ. ເຮັດຕູບ. ຈັ່ງຊີ້ແຫຼະ ໄມ້ຢາງໂບງ ຖະມາແລ້ວກໍນອກຈາກເຮັດຟືນແລ້ວກໍມາເຮັດປຸກສ້າງນຳ ຕຳເຂົ້າແຊວໆຢູ່ນີ້. ເຖິງວ່າມີໄຟຟ້າແລ້ວ ເຂົາເຈົ້າຍັງຕຳເຂົ້າເດ້. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າ ວິຖີຊີວິດແບບເດີມໆ ທຸກຄົນນະ. ເປັນຄັ້ງແລກທີ່ຂ້ອຍໄດ້ເຂົ້າມາສຳຜັດກັບວິຖີຊີວິດຢູ່ເຂດນີ້. ໂອ້ ຕຳເຂົ້າຊ່ອຍແມ່ເນາະ ຕຳເຂົ້າບໍ່? ກະເນາະ ຕຳຢູ່ຮົ່ມໄມ້ນີ້ເລີຍ. ຄົກເຂົາເຈົ້ານີ້ສ່ວນຫຼາຍເປັນຄົກຊີມັງແລ້ວ ຄົກໄມ້ມັນຍັງມີລະ. ໝູກໍກິນ ມັນເຮມາລະໝູກິນ. ຕົວນີ້ໜ້າຈະເປັນຄອກໄກ່ເຂົາເຈົ້າ ເຈົ້າປຸກສູງເຕີບນະ. ຂຸດໄວ້ແລ້ວ ເປັນສະຖານທີ່ເກັບຂີ້ເຫຍື້ອ ຂີ້ເຫຍື້ອໄວ້ນີ້. ເອົາຟືນ ຫຼັງຈາກຄະມາແລ້ວໄວ້ເຮັດຟືນ. ເດ ເຂົາເຈົ້າກໍເບິ່ງຈານດາວທຽມ ຮັບການສື່ສານຈາກຈານດາວທຽມ. ເຮືອນຢູ່ພຸ້ນນີ້ເປັນເລົ້າເຂົ້າທັງນັ້ນເລີຍ ຢູ່ພຸ້ນມີແຕ່ເລົ້າເຂົ້ານະ. ເຮືອນກໍບໍ່ໄດ້ມີເຮືອນສູງ ສ່ວນຫຼາຍກໍເປັນເຮືອນຕ່ຳໆ ມັນຂຶ້ນກັບຄວາມມັກ ຫຼື ຄວາມພ້ອມ ອີງຕາມທຶນຮອນທີ່ມີ. ເດ ຜູ້ຊາຍຈະລົງອາບນ້ຳກ່ອນ ຈະລົງອາບນ້ຳຢູ່ນີ້ນະທຸກຄົນນະ. ອັນນີ້ຄືເຊລະນອງທຸກຄົນ ໄຫຼມາແຕ່ພຸ້ນແຫຼະ ຜ່ານເມືອງຕາໂອ້ຍ ຜ່ານຫຼາຍເມືອງເຊລະນອງ. ອັນນີ້ຄືບ່ອນທຳມາຫາກິນ ບ່ອນຫາປູຫາປາຂອງຊາວບ້ານ. ຍາມແລງມາເຕັມຢູ່ແຕ່ເຊອາບນ້ຳ. ນີ້ກົກມະຂາມມີຫຼາຍຟ້າຫຼາຍປີແລ້ວ ເຂົາເຈົ້າມາຢູ່ບ້ານ ຈົນເປັນມະຂາມເປ້ ເປັນມະຂາມເຖົ້າແລ້ວ. ກົກມະຂາມທັງນັ້ນເລີຍ. ອັນນີ້ກໍເສັ້ນທາງໄປໄຮ່ໄປສວນເຂົາເຈົ້າ. ໝູ່ບ້ານນີ້ເປັນໝູ່ບ້ານທີ່ງາມ ເຕັມໄປດ້ວຍທຳມະຊາດ ເໝາະສຳລັບການມາທ່ອງທ່ຽວ ມາຫາປູຫາປາ ໃຊ້ຊີວິດແບບບ້ານໆ ທຸກຄົນ. ອາບນ້ຳມາແລ້ວກໍຕາກເຄື່ອງຕາກຂອງຢູ່ຕາມຕົ້ນໄມ້ໃບຫຍ້າຕ່າງໆ. ອັນນີ້ຈະເປັນແກ້ງ ເວລານ້ຳຫຼາຍມາໜ້າຈະນ້ຳໂຕນຕຶມໆ ໄດ້ຍິນສຽງນ້ຳໄຫຼທຸກໆຄືນເລີຍ. ເຮົານອນຟັງສຽງນ້ຳໄຫຼໄດ້ຢູ່ນີ້. ບອກເຂົາເຈົ້າອາບນ້ຳ ຕັກນ້ຳກິນນ້ຳໃຊ້ຢູ່ພີ້ແຫຼະ. ຢູ່ຕາຝັ່ງເຊນີ້ກໍຈະເປັນເຕັມໄປດ້ວຍກ້ອນຫີນ ໂບຫີນຈາກທຳມະຊາດ ເໝາະສຳລັບການມານັ່ງມາເນາະ ມາຖ່າຍຮູບຢູ່ນີ້. ຜູ້ໃດທຸກຄົນເອີຍ ອັນນີ້ຄືຕາຝັ່ງເຊ ມັນກໍເຮັດໃຫ້ມັນ ຕາຝັ່ງນີ້ມີເຈີນ ເພາະວ່າເຕັມໄປດ້ວຍຫີນແຫຼະ ຫີນທີ່ເກີດຈາກທຳມະຊາດໝົດເລີຍ. ເປັນ ເບື້ອງນັ້ນກໍຈະເປັນປ່າໄມ້ຕິດຈອດກັບພູເລີຍ. ພູນັ້ນກໍໜ້າຈະຕິດຈອດກັບບ້ານຕະລິງພຸ້ນແຫຼະທຸກຄົນ. ຍາວຢຽດໄປເລີຍ. ນີ້ຄືວິວໝູ່ບ້ານໃນຍາມແລງໆ.